ຄລິບນີ້ຂ້ອຍໄດ້ຖ່າຍໄວ້ແຕ່ມື້ທີ່ວ່າຊຸມຂ້ອຍນະອອກເດີນທາງ ອອກຈາກເມືອງທີ່ວ່າຊຸມຂ້ອຍຢູ່. ພາບອາກາດມື້ນັ້ນນະບໍ່ຄ່ອຍດີປານໃດ. ຢູ່ໃນເມືອງທີ່ຂ້ອຍຢູ່ນະ ຄວັນກະຫຼາຍຫຼາຍ ຊຸມເຈົ້າ. ຊ່ວງນີ້ນະໄຟໄໝ້ຫຼາຍແຮງແຖວຂ້ອຍຢູ່. ພວກຂ້ອຍສອງຄົນກະເລີຍໄດ້ພາກັນວາງແຜນ ພາກັນອອກມາຈາກຕົວເມືອງທີ່ວ່າຄວັນມັນຫຼາຍແຮງ ສູບອາກາດເຂົ້າໄປຫັ້ນນະ ຊຸມເຈົ້າ. ແບບມັນນັ້ນ ມັນມີແຕ່ຄວັນຫັ້ນນະ ມັນໄດ້ກິ່ນຄວັນໄຟໄໝ້ມັນມາຕາມອາກາດ. ກະເລີຍໄດ້ພາກັນວາງແຜນວ່າ ຊິອອກໄປຫຼິ້ນບໍ່ນ້ຳຮ້ອນ ແຕ່ວ່າຍັງຢູ່ໃນລັດທີ່ຂ້ອຍຢູ່ ແຕ່ວ່າມັນອອກຫ່າງໄປຈາກຕົວເມືອງກະປະມານ 2 ຊົ່ວໂມງນີ້ແຫຼະ. ພໍແຕ່ວ່າໄດ້ຂຶ້ນມາຢູ່ໝ່ອງທີ່ວ່າອ່າງນ້ຳຮ້ອນຫັ້ນນະ ຊຸມເຈົ້າ. ສະພາບອາກາດກະຍັງເປັນລົມໆຢູ່ ແຕ່ວ່າອາກາດມັນກະຊິໄຄໆແດ່. ໃຊ້ເວລາຂຶ້ນມາໃນບໍ່ນ້ຳຮ້ອນນີ້ນະ ກະໄດ້ໄຮກິ້ງເດີ ຊຸມເຈົ້າ. ຍ່າງຂຶ້ນມາຕາມພູເປັນເວລາປະມານ 1 ຫາ 2 ຊົ່ວໂມງນີ້ແຫຼະ ເພື່ອຊິຮອດ. ຄັ້ງແລກຂອງຂ້ອຍເລີຍທີ່ວ່າໄດ້ຂຶ້ນມານີ້ ກະຄົນຫຼາຍໆ ມື້ນັ້ນນະ ມ່ວນດີ.